ສະບາຍດີ, ມື້ນີ້ວັນທີ 16 ເດືອນ 5 2025 ຖືວ່າປະຕິບັດການພິເສດທາງທະຫານຂອງຣັດເຊຍຢູ່ອຸກຣາຍນາສືບຕໍ່ເນາະ. ກະຖືວ່າຫຼາຍສຳນັກຂ່າວຜ່ານມາຫັ້ນໄດ້ອອກຂ່າວກ່ຽວກັບ ການຊິໄປເຈລະຈາຢູ່ ອັນ ຕຸລະກີເນາະ, ແຕ່ວ່າມາເບິ່ງແລ້ວຄວາມເປັນຈິງແລ້ວ ເບື້ອງຣັດເຊຍເຂົາກະແຕ່ງຕັ້ງເນາະ ຄະນະທີ່ມີ ເອີ້ນວ່າຄວາມໃກ້ຊິດເນາະ ກັບປະທານາທິບໍດີ ເພາະວ່າແຕ່ງຕັ້ງທີ່ປຶກສາຂອງປະທານາທິບໍດີປູຕິນໄປເລີຍເນາະ. ກະເຫຼືອນັ້ນກະຍັງມີ ຮອງກົມ ຄະນະກົມຫຍັງຕ່າງໆໄປຮ່ວມ, ແຕ່ເຊເລັນສະກີບອກວ່າບໍ່ຢາກເຈລະຈາແນວນັ້ນເນາະ ຢາກພົບປູຕິນ. ແລ້ວມັນແມ່ນໃຜເນາະ? ໂຕເອງບໍ່ເບິ່ງສະພາບຂອງໂຕເອງ, ໜຶ່ງມາເປັນປະທານາທິບໍດີເຖື່ອນ ຊຶ່ງໝົດວາລະເປັນປີແລ້ວເນາະ ບໍ່ມີການເລືອກຕັ້ງ, ເອີ້ນວ່າເປັນປະທານາທິບໍດີທີ່ບໍ່ຖືກຕ້ອງຕາມກົດໝາຍ ບໍ່ຖືກຕ້ອງຕາມຫຼັກສາກົນເນາະ. ແລ້ວໃຜຊິໄປພົບ? ສອງມາເປັນປະທານາທິບໍດີທີ່ເສບຢາເສບຕິດເນາະ ຊຶ່ງປາກົດອອກໃນຂ່າວໃນຫຍັງຕ່າງໆ ແລ້ວຊິໃຫ້ໄປພົບຢາເສບຕິດ ເປັນໄປບໍ່ໄດ້ເນາະ. ໃຜຊິໄປລົດກຽດລົດສັກສີທີ່ປົກຄອງປະເທດ ທີ່ມີຄວາມຜາສຸກອັນໃດຢູ່ໃນປະເທດຕົວເອງນະ ຊິໄປພົບກັບພວກເສບຢາເສບຕິດເນາະ ແລ້ວກໍເປັນປະທານາທິບໍດີເຖື່ອນ. ຊຶ່ງພວກພົບກັນທັງໝົດຫັ້ນນະ ທີ່ເຂົາພົບກັນ ເຂົາສະໜັບສະໜູນກັນ ແມ່ນພວກເຖື່ອນທັງໝົດເນາະ. ໃຫ້ເຂົ້າໃຈວ່າພວກເຖື່ອນດຽວນີ້ ບໍ່ແມ່ນວ່າພວກທີ່ຢູ່ໃນກົດໝາຍ ຖືກຕ້ອງຕາມກົດໝາຍ ບໍ່ມີເນາະ ພວກເຖື່ອນທັງໝົດ. ເຫັນບໍ່? ເຫັນບໍ່ ການພົບປະຂອງເຂົາ ເອົາເຮໂຣອິນເປັນຫຼັກເລີຍ. ອັນນີ້ເວົ້າຄວາມຊື່ເດ້ ເຮັດມາຖືວ່າມັກຂະໜາດເລື່ອງເຮໂຣອິນເນາະ ມັກຂະໜາດ ບໍ່ວ່າຍຸກໃດເນາະ ແມ້ແຕ່ຢູ່ລາວມັນກະເຮັດ ໄປຢູ່ຕ່າງປະເທດ ໄປເປັນຂີ້ຂ້າເຂົາ ມັນກະຍັງເຮັດຕໍ່ ສືບຕໍ່ທັງເຮໂຣອິນ ທັງກັນຊາ ທັງຫຍັງຕ່າງໆ ທີ່ອາເມລິກາເອງຫັ້ນແຫຼະ ເປັນຜູ້ທີ່ວາງກົດອັນນີ້ອອກມາ ເພື່ອບໍ່ໃຫ້ມີຄູ່ແຂ່ງໃນດ້ານການຄ້າໂຕນີ້ ເພາະມັນມີລາຍໄດ້ມະຫາສານ. ສະນັ້ນແຫຼະ ປະທານາທິບໍດີປູຕິນຈຶ່ງແຕ່ງຄະນະໄປ ຊຶ່ງໃນຄະນະມີຮອດນັກວິທະຍາສາດ ມີຫຍັງຕ່າງໆ ທີ່ເຂົາພ້ອມທີ່ຈະເຈລະຈາ ເຂົາເປັນນັກກົດໝາຍ ເປັນຕົວແທນຂອງປະຊາຊົນຂອງປະເທດຊາດເຂົາໄປເນາະ. ແຕ່ເຊເລັນສະກີຂີ່ຍົນໄປຮອດແລ້ວບໍ່ເຫັນປະທານາທິບໍດີປູຕິນ ແລ້ວໜີ ເຮັດແບບເດັກນ້ອຍເນາະ. ຄັນຊິເວົ້າຢ່າງໜຶ່ງ ເວົ້າແບບພື້ນບ້ານເຮົານີ້ນະ ເວົ້າແບບບ້ານໆເຮົາ ເວົ້າເອົາພາສາຊາວບ້ານເຮົານີ້ນະ ເຊເລັນສະກີມັນຄືໂຈນເນາະ ທີ່ເສບຢາເສບຕິດ. ຖືວ່າດຽວນີ້ແລ້ວແມ່ນໃຜຊິໄປພົບໂຈນ? ເພາະມັນບໍ່ຖືກກົດໝາຍຢູ່ແລ້ວດຽວນີ້. ປະຕິບັດການພິເສດນີ້ກໍແມ່ນເພື່ອປາບຂະບວນການໂຕນີ້ນີ້ແຫຼະ ຂອງໂຈນນີ້. ສະນັ້ນແລ້ວຊິໄປພົບມັນຫຍັງ? ຜູ້ໃດໃຫ້ກຽດມັນດຽວນີ້? ບໍ່ໄດ້ມີ. ເອີຣົບມັນຄັນບໍ່ທໍ່ເປັນຂີ້ຢານຳກັນ ກໍເລີຍບໍ່ພົວພັນກັນຊ້ຳ. ຍ້ອນເຂົາເປັນຂີ້ຢານຳກັນ ດົນໆກໍໄປພົບກັນ ແລ້ວກໍສູບຢາ ດູດເຮໂຣອິນເຂົ້າດັງຫັ້ນເນາະ. ຫຼອດດູດກໍມີ ແປ້ງຜົງກໍມີ ເຮັດກັນຕິ ມ່ວນເຂົາເນາະ. ອັນນີ້ເຫັນນຳກັນຊັດເຈນແລ້ວ. ຂ້າພະເຈົ້າເຄີຍເວົ້າແລ້ວ ປະທານາທິບໍດີປູຕິນລາວບໍ່ໄປດອກເນາະ ໄປເຈລະຈາກັບຜູ້ທີ່ບໍ່ມີກຽດ ບໍ່ມີສັກສີ ບໍ່ມີຫຍັງໝົດ ເຖື່ອນ ເອີ້ນວ່າ ຄັນປະທານາທິບໍດີກໍເຖື່ອນ ພວກທີ່ສະໜັບສະໜູນປະທານາທິບໍດີເຖື່ອນ ມັນກໍເຖື່ອນນຳກັນໄປໝົດນັ້ນແຫຼະ ເຫັນບໍ່? ສະນັ້ນອົງກອນຕ່າງໆທີ່ສະໜັບສະໜູນ ມັນກໍເປັນອົງກອນເຖື່ອນ ໃຜຕັ້ງຂຶ້ນມາກໍຢ່າແຕ່ເປັນເຖື່ອນເນາະ. ສະນັ້ນລະບົບ ເອີ້ນວ່າລະບຽບໂລກເກົ່າ ມັນເປັນລະບຽບທີ່ເຖື່ອນ ເຖື່ອນສຸດໆເລີຍ. ບໍ່ເຖື່ອນຈັ່ງໃດ? ຢາກຂ້າປະເທດໃດກໍຂ້າ ຢາກຕີປະເທດໃດກໍຕີ ຢາກອັນຂ້າໃຜກໍຂ້າເນາະ. ຄືຊັດດຳກໍປົກຄອງປະເທດມາຢ່າງດີໆ ຫາເລື່ອງໃສ່ ຕີ ສຸດທ້າຍບໍ່ມີຫຍັງ ອາວຸດຮ້າຍແຮງ ຊອກຫາກໍຍັງບໍ່ເຫັນເນາະ. ເຫັນແຕ່ຫຼອດຂອງອັນລັດຖະມົນຕີກະຊວງຮຸກຮານຕ່າງຊາດຂອງອາເມລິກາ ເອົາໄປປະກາດຢູ່ໃນອັນສະຫະປະຊາຊາດ ມັນຍ່ຽວໃສ່ແລ້ວມັນກໍໄປບອກວ່າ ອັນນີ້ຄືອາວຸດຮ້າຍແຮງຂອງອີຣັກ ເຫັນບໍ່? ມາຮອດຄູ່ມື້ນີ້ມັນກໍຍັງເຮັດແນວນັ້ນຢູ່. ສະນັ້ນແຫຼະ ປະຕິບັດການພິເສດນີ້ຈຶ່ງແມ່ນປາບໂຈນພວກນີ້ນີ້ແຫຼະ. ແລ້ວຊິໃຫ້ໄປພົບໂຈນ ພົບເຮັດຫຍັງເນາະ? ບໍ່ຈຳເປັນຊິໄປພົບອີກ. ປະທານາທິບໍດີປູຕິນກໍບອກແລ້ວ ເຈ້ຍມີແລ້ວຢູ່ໃນຫັ້ນ ປາກກາກໍມີແລ້ວ ເນື້ອໃນສັນຍາບອກເບິດແລ້ວ ມີແຕ່ເຊັນລູກດຽວ. ຄັນບໍ່ເຊັນກໍແມ່ນສູ້ຕໍ່ໄປເນາະ. ອັນນີ້ຄຳເວົ້າຄຳດຽວເດ້ ຂອງປະທານາທິບໍດີປູຕິນ. ປາກກາມີ ເຈ້ຍມີ ເນື້ອໃນບອກແລ້ວ ຂຽນໃສ່ກໍໄດ້ ບໍ່ຂຽນໃສ່ກໍໄດ້ ເພາະວ່າທີ່ເຊັນຫັ້ນນະ ຕ້ອງຂຽນໃສ່ວ່າຍອມຈຳນົນແລ້ວ ເທົ່ານັ້ນ. ອັນນີ້ປະທານາທິບໍດີປູຕິນບອກ ຄັນບໍ່ເຊັນ ເຈ້ຍຂາວຫັ້ນນະ ເຈ້ຍຂາວຫັ້ນນະ ຄັນບໍ່ເຊັນໃສ່ຫັ້ນ ລະຂຽນວ່າຍອມຈຳນົນແລ້ວ ຕີຕໍ່ເລີຍເນາະ. ບໍ່ໄດ້ວ່າຊິຢຸດໃຫ້ໃດ ບໍ່ມີ. ໃຫ້ຟັງເອົາດີໆເດ້. ບໍ່ແມ່ນວ່າເຊັນເຈ້ຍທີ່ມີໜັງສືຂຽນລະບຽບຫຍັງຄັກແນ່ ບໍ່. ເຈ້ຍຂາວມີຢູ່ແລ້ວ ປາກກາມີຢູ່ແລ້ວ ຍ່າງເຂົ້າມາແລ້ວເຊັນໂລດ. ແຕ່ຊິໃຫ້ຂ້ອຍໄປເອີ້ນເຈົ້າມາວ່າເຈລະຈາ ບໍ່ມີເນາະ. ອັນນີ້ຂ້ອຍສົ່ງຕົວແທນຂ້ອຍໄປ ເພື່ອເບິ່ງວ່າເຈົ້າຊິເຊັນ ຫຼືບໍ່ເຊັນເທົ່ານັ້ນເນາະ. ອັນນີ້ມາດຕະການໃໝ່ແລ້ວ ບອກວ່າ ຂ້ອຍວາງເຈ້ຍຂາວໃຫ້ເຈົ້າ ເຈົ້າຊິເຊັນ ແຕ່ວ່າຕ້ອງຂຽນໃນຫັ້ນວ່າ ຍອມຈຳນົນແລ້ວ. ອັນນີ້ເປັນແນວນັ້ນ. ສະນັ້ນແຫຼະ ການເຈລະຈາຄັ້ງນີ້ບໍ່ເກີດ ແຕ່ທຳກໍໄປເອົາຄວາມດີໃສ່ຕົວຄືກັນ. ກໍບອກວ່າ ທຳບໍ່ມີໜ້າ ປະທານາທິບໍດີປູຕິນແນ່ນອນບໍ່ມາ. ອັນນີ້ກໍຕະຫຼົກໄປອີກແບບໜຶ່ງເນາະ. ເອົາ ບໍ່ມາແນວໃດ ທຳມັນໄປລະຖ້າຢູ່ຫັ້ນແລ້ວເນາະ. ທໍ່ແຕ່ວ່າປະທານາທິບໍດີປູຕິນບອກວ່າຈະໄປພົບນີ້ ເພາະບ່ອນຊິເຊັນນັ້ນນະ ບໍ່ແມ່ນຢູ່ຕຸລະກີ. ເຈ້ຍຂາວມີແລ້ວ ວາງຢູ່ໂຕະຂ້ອຍນີ້ ເຈົ້າບິນມາໂລດ ເຊັນໂລດ ແລ້ວຂຽນວ່າຍອມຈຳນົນແລ້ວ ເທົ່ານັ້ນ. ຄັນບໍ່ຊັ້ນກໍແມ່ນຕີຕໍ່ເນາະ ປະຕິບັດການຕໍ່ ເພາະຊາວຣັດເຊຍບໍ່ຢ້ານແລ້ວເນາະ ບໍ່ຢ້ານແລ້ວ ຊາດຕາເວັນຕົກຫັ້ນນະ. ດຽວນີ້ຈີນເຂົ້າມາກໍພ້ອມ ນີ້ ສອງກອງກຳລັງຈີນກັບຣັດເຊຍນີ້ຮ່ວມຕົວກັນເຮັດປາບໂຈນໂຕນີ້. ເກົາຫຼີເໜືອເດ້ພ້ອມ, ອີຣານເດ້ພ້ອມ, ແລ້ວເຂົາຊິຢ້ານຫຍັງເນາະ? ສີ່ປະເທດນີ້ເຫຼືອເຟືອແລ້ວ ອັນກຳຈັດພວກນີ້ນີ້ ເຂົາບໍ່ຢ້ານແລ້ວ ເພາະເຂົາເຫັນແລ້ວວ່າອາເມລິກາ, ກອງທັບອາເມລິກາ, ອັງກິດ, ຝຣັ່ງ ຫຍັງຕ່າງໆ ສູ້ຮູຕີບໍ່ໄດ້. ບໍ່ໄດ້ແມ່ນກອງທັບລະດັບໂລກໃດ໋ ອັນນັ້ນຮູຕີຊື່ໆເນາະ. ໃຫ້ເຂົ້າໃຈແນວນັ້ນ. ແລ້ວໃຜຊິໄປຢ້ານ? ດຽວນີ້ເຂົາບໍ່ມີຢ້ານແລ້ວ. ສະນັ້ນຝຣັ່ງເມົາກາວເມົາຢາ ເມົາຫຍັງກະຢ່າບໍ່ຮູ້, ມາກຣອນຫັ້ນນະ ມັນອອກມາບອກວ່າ ຝຣັ່ງພ້ອມທີ່ຈະເອົານິວເຄລຍນີ້ໄປຢາຍທົ່ວເອີຣົບ. ດຽວນີ້ຊາວຝຣັ່ງເອງຊິຕາຍແລ້ວ. ສຽງປະຊາມະຕິອອກມາແລ້ວ, ຕ້ອງເອົາບັກມາກຣອນນີ້ອອກຈາກປະທານາທິບໍດີ, ບໍ່ໃຫ້ມັນເປັນຕໍ່ອີກ. ຄັນບໍ່ຊັ້ນ ຜູ້ໃດກະຢ່າທີ່ຮັບຮອງເລື່ອງອັນປະລະມະນູຂອງຝຣັ່ງນີ້ໄປທົ່ວອັນເອີຣົບຫັ້ນນະ, ສ່ຳກັບໄປເຊັນກັນວ່າ ພວກເຮົາພ້ອມສູນພັນ. ເຂົາເວົ້າກັນແນວນີ້ ເພາະວ່າບໍ່ມີຫຍັງດອກ ຊິໄປສູ້ຣັດເຊຍ ບໍ່ສູ້ ໃຫ້ມຶງມີໂລດ. ສຸດທ້າຍມາ ດຽວນີ້ອັນນັກວິທະຍາສາດຝຣັ່ງນີ້ອອກມາເວົ້າເອງ, ຫົວປະລະມະນູຂອງຝຣັ່ງຫັ້ນນະ ບໍ່ມີພຽງພໍສຳລັບຊາດເອີຣົບ, ບໍ່ມີພຽງພໍ. ແລ້ວຈັກຊິໃຊ້ໄດ້ບໍ່ໃຊ້ໄດ້ເລື່ອງນີ້ເນາະ, ຮູ້ແຕ່ວ່າມີຊື່ ແຕ່ວ່າມັນຫຼາຍປີແລ້ວ, ບາງເທື່ອໄປຈູດກໍຍັງບໍ່ລະເບີດຊ້ຳ ຄືຂອງອັງກິດຫັ້ນແຫຼະ, ຂົນກັນໄປ. ບັກມັນຂັບລົດມັນກໍໄວ, ມັນວ່າຂົນຂອງອັນນັ້ນມັນປີ້ນ, ລົດປີ້ນ, ມັນຍັງບໍ່ລະເບີດ ຫົວປະລະມະນູ. ຄັນມັນລະເບີດເບິດແຫຼະອັງກິດ, ມັນບໍ່ລະເບີດ, ເຫັນບໍ່? ສະນັ້ນຄຳວ່າມີຫົວປະລະມະນູນະ ມັນບໍ່ແມ່ນວ່າມີແລ້ວມັນຊິໃຊ້ໄດ້ເນາະ, ບໍ່ມີໃຜເຊື່ອດອກ. ເພາະວ່າພວກນີ້ມັນຂີ້ໂມ້, ມັນເວົ້າກັນເອງ, ລົມກັນເອງ, ເຮັດກັນເອງ. ໃນເມື່ອເຮັດຫຍັງບໍ່ໄດ້, ດຽວນີ້ປະຊຸມກັນ, ວາງມາດຕະການອີກ, ຫ້າມາດຕະການຊິຄວ່ຳບາດຣັດເຊຍ. ມັນໝົດແລ້ວ, ເວົ້າແຕ່ດົນແລ້ວວ່າມັນໝົດແລ້ວ, ອັນຊິຄວ່ຳບາດມັນບໍ່ມີແລ້ວ. ມັນບໍ່ມີແລ້ວດຽວນີ້ຊິຄວ່ຳບາດ, ພຽງແຕ່ເວົ້າໃຫ້ບັນດາສຳນັກຂ່າວທັງຫຼາຍພາກັນເຫົ່າເນາະ, ໃຫ້ສຽງມັນນັ່ນຂຶ້ນມາ. ເພາະວ່າມີອັນບາງຈຳພວກນີ້ຍິນສຽງໝາເຫົ່ານະ ຢ້ານ, ຢ້ານ. ເຂົາກໍເລີຍເຮັດແນວນີ້ເພື່ອໃຫ້ພວກນີ້ນີ້ຢ້ານ, ໂດຍສະເພາະເຫັບໝາ, ເຂົາເຫົ່າກໍເຫົ່າຕາມ. ມັນເປັນແນວນັ້ນ. ສະນັ້ນແຫຼະ ມັນບໍ່ມີຫຍັງແລ້ວຊິມາຫຼິ້ນງານເບື້ອງຕາເວັນອອກເນາະ, ບໍ່ມີແລ້ວ. ດຽວນີ້ນີ້ມີແຕ່ຄັນຈີນກັບຣັດເຊຍຮ່ວມຕົວກັນ, ເອີ້ນວ່າທາງດ້ານເສດຖະກິດກໍຢູ່ນີ້ແລ້ວ, ດ້ານການທະຫານກໍຢູ່ນີ້ແລ້ວເນາະ, ດ້ານການເມືອງເດ ບໍ່ກ່ຽວເລີຍເນາະ. ເບິດໂລກອັນນີ້ນີ້ນະ ມາທ້ອນໂຮມກັນກໍຍັງບໍ່ໄດ້ເທົ່າສອງປະເທດນີ້ເນາະ. ສະນັ້ນຊາວອາຟຣິກາມັນຊິແລ່ນມາຫາຫວາ? ແລ່ນມາຫາ, ຣັດເຊຍກໍໃຫ້ຄວາມຊ່ວຍເຫຼືອ, ຈີນກໍໃຫ້ຄວາມຊ່ວຍເຫຼືອ. ຂາດຫຍັງ? ຂາດເຂົ້າຂາດນ້ຳ ສົ່ງໃຫ້. ມັນເປັນແນວນັ້ນ. ສະນັ້ນພວກທີ່ຫຼິ້ນ ເອີ້ນວ່າຫຼິ້ນຢຽບເຮືອສອງແຄມນີ້ ບໍ່ມື້ໜຶ່ງກໍມື້ໜຶ່ງແຫຼະ ມັນຊິໄປຕຳອັນຄູກາງຄັນແລ່ນລົດ ເພາະວ່າທາງເຂົາແບ່ງແນວນີ້ ບໍ່ຈັກຊິໄປ. ສຸດທ້າຍມາແລ່ນໄວຫຼາຍ ແລ້ວກໍຕຳຄູກາງ ຕາຍມັບເນາະ. ເປັນແນວນັ້ນເດ້. ດຽວນີ້ທາງໃຫ້ເລືອກມີທາງດຽວ, ເຂົາບໍ່ໃຫ້ເລືອກອີກວ່າສອງທາງ, ເຈົ້າຊິໄປຈັບສ່ວນນັ້ນສ່ວນນີ້ ບໍ່ມີແລ້ວ. ເພາະວ່າອາເມລິກາເອງມັນກໍຢາກເຂົ້າມາຫາສອງມະຫາອຳນາດນີ້ແລ້ວ ດຽວນີ້ນະ. ອາເມລິກາເອງຢາກປ່ຽນລະບຽບໂລກໃໝ່ແລ້ວ, ເພາະລະບຽບໂລກເກົ່າຫັ້ນນະ ທຣຳເອງມັນຫຼຽວເຫັນແລ້ວ ສົກກະປົກ. ສະນັ້ນມັນຕ້ອງສ້າງໃໝ່ ປັບປຸງໃໝ່ ບໍ່ແມ່ນສ້າງໃໝ່ດອກ ອັນເກົ່າຫັ້ນແຫຼະ ແຕ່ວ່າປະຕິບັດການແບບໃໝ່. ບໍ່ໃຫ້ມີຜູ້ດຽວຄວບຄຸມແລ້ວເອົາອຳນາດໂຕນັ້ນມາຢູ່ໃນມືຕົວເອງ ເຂັ່ນຂ້າປະຊາຊົນທົ່ວໂລກນີ້ ມັນບໍ່ໄດ້. ສະນັ້ນສອງມະຫາອຳນາດຢືນຢັດແລ້ວວ່າ ກົດລະບຽບມີແລ້ວ ຕ້ອງເຮັດຕາມໂຕນີ້ ຄັນບໍ່ເຮັດໂຕນີ້ ຢັນກັນໂລດ. ສະນັ້ນຫຼາຍປະເທດກໍສະໜັບສະໜູນບາດນີ້ ຄັນເຮັດຕາມເກົ່າ. ແຕ່ວ່າຜູ້ບໍ່ສະໜັບສະໜູນແມ່ນໃຜ? ກໍແມ່ນບັນດາເຈົ້ານາຍທີ່ພວກຕາເວັນຕົກຫັ້ນແຫຼະ ຕັ້ງຂຶ້ນ ຊື້ຈ້າງຈອບອອຍ ເອົາເງິນຫວ່ານໃຫ້ ເຮັດໂລດ ເຮັດໂລດ ເຮັດໂລດ. ລູກຫຼານສູມັນບໍ່ໄດ້ຢູ່ບ້ານນີ້ ກໍໄປຢູ່ບ່ອນໃໝ່ ໄປຢູ່ປະເທດໃໝ່. ເຂົາເຮັດກັນແນວນັ້ນ ຄວາມຮັກຊາດເຂົາບໍ່ມີ ພວກນີ້ນະ ບໍ່ມີ. ກໍເຫັນບໍ່ ເຊເລັນສກີ ຖືພາສປອດຮອດສາມສັນຊາດພຸ້ນ ທັງອາເມລິກາ ທັງອັງກິດ ທັງອູກຣານ ແລ້ວມັນຊິມີຄວາມຮັກຊາດຢູ່ໃສ? ມັນກໍຂາຍຊາດ ຂາຍໄປໝົດ ເຊັນໃຫ້ເບິດ ກໍຄືເວົ້າຜ່ານມາຫັ້ນແຫຼະ. ທັງໆທີ່ວ່າປະເທດຕົວເອງນີ້ນະ ປະຊາຊົນຢູ່ດີກິນດີໃນເມື່ອກ່ອນນະ ເອົາໄປເອົາມາຂາຍໃຫ້ນາຍທຶນໝົດ. ເປັນແນວນັ້ນ. ຍັງປະເທດດຽວທີ່ບໍ່ໄປນຳນາຍທຶນຄືເບລາຣຸສ. ເວົ້າປະຫວັດຂອງອັນນັ້ນ ປະທານາທິບໍດີລູກາເຊັນໂກນີ້ກະ ຄັນຊິເວົ້າແລ້ວ ໃນສະໄໝເຂົາຊິແຍກໂຕອອກຈາກສະຫະພາບໂຊວຽດ ເບິດ ສສ ຂອງເບລາຣຸສໃນສະໄໝນັ້ນ ມີຜູ້ດຽວຕ້ານ ຄືປະທານາທິບໍດີລູກາເຊັນໂກ. ເຫຼືອນັ້ນເດເຫັນດີໄປໝົດ ເຫັນດີ ແລ້ວກະບໍ່ອອກສຽງ. ເບິດ ສສ ຂອງເບລາຣຸສຢູ່ໃນສະພາຂອງໂຊວຽດ ມີຜູ້ດຽວທີ່ຕໍ່ຕ້ານການແຍກອອກຈາກສະຫະພາບໂຊວຽດ ຄືລູກາເຊັນໂກ ແລະ ສຸດທ້າຍກໍເປັນຜູ້ນຳທີ່ເອີ້ນວ່າເດັດຂາດ ປົກປ້ອງຊາວເບລາຣຸສ ປົກປ້ອງຊາດເບລາຣຸສ. ແລະ ເຮັດໄດ້ບໍ່? ໄດ້. ປະທານາທິບໍດີລູກາເຊັນໂກຍັງບອກເອງ ເຮັດໄດ້ຄູ່ມື້ນີ້ຍ້ອນການສະໜັບສະໜູນຂອງຣັດເຊຍ. ຖ້າບໍ່ມີຣັດເຊຍ ເບລາຣຸສຂີ້ຮ້າຍກວ່າອຸກຣາຍນາອີກ ແຕກເລະກວ່ານັ້ນອີກ. ຄັນຖ້າໃຫ້ພວກຝ່າຍຄ້ານທີ່ພ້ອມແລ້ວທີ່ຈະຂາຍປະເທດຊາດຄືກັນຫັ້ນນະເນາະ. ສະນັ້ນ ປະທານາທິບໍດີລູກາເຊັນໂກຈຶ່ງບອກວ່າ ບໍ່ໄດ້ ກົດໝາຍຂຽນໄວ້ແລ້ວ ຕ້ອງເຮັດຕາມກົດໝາຍ, ລະບຽບຂຽນໄວ້ແລ້ວ ຕ້ອງເຮັດຕາມລະບຽບ. ຜູ້ໃດບໍ່ເຮັດຕາມນັ້ນ ຖືວ່າເປັນຜູ້ທຳລາຍປະເທດຊາດ, ທຳລາຍປະຊາຊົນ, ແລ້ວຊິເອົາໄວ້ເຮັດຫຍັງ? ເຫັນບໍ່? ສຸດທ້າຍພວກຕາເວັນຕົກມັນກໍເວົ້າ ຜະເດັດການ. ຄຳວ່າຜະເດັດການຫັ້ນນະ ໃນເມື່ອເຮົາເຮັດຕາມລະບຽບຫຼັກການ ແລ້ວເອີ້ນຜະເດັດການ. ແມ່ນແລ້ວເຂົາປະຊາທິປະໄຕເສລີ ແຕ່ເຂົາຜະເດັດການກັບປະຊາຊົນເຂົາ ບໍ່ມີໃຜຮູ້ ບໍ່ມີໃຜຂ່າວ. ຄັນຊັ້ນຢູ່ອາເມລິກາບໍ່ມີຮອດ 70-80 ລ້ານດອກວ່ານອນຫົນທາງເນາະ ທຸກຍາກ. ມັນເປັນແນວນັ້ນ. ສະນັ້ນແຫຼະ ຊາວເບລາຣຸສດຽວນີ້ເຂົາຮູ້ແລ້ວ ການເດີນທາງຕ່າງໆນັ້ນ ຊິສ້າງໄປທາງໃດ ຮູ້ແລ້ວ ຊິເຮັດແນວໃດ ເຫັນບໍ່? ດຽວນີ້ເສດຖະກິດເອີຣົບນະ ພັງໝົດແລ້ວ ບໍ່ສູ້ເບລາຣຸສຊ້ຳ. ເມື່ອກ່ອນນີ້ເບລາຣຸສນີ້ເອີ້ນວ່າ ທັງເອີຣົບທັງຫຍັງບີບຄັ້ນ ຢາກໃຫ້ຮ່ວມມືເນາະ ແຕ່ປະທານາທິບໍດີລູກາເຊັນໂກບອກວ່າ ຂ້ອຍຮ່ວມມືເຈົ້າໄດ້ ແຕ່ຊິໃຫ້ຂ້ອຍຕັດຂາດຣັດເຊຍ ຂ້ອຍບໍ່ຕັດ. ເຫັນບໍ່? ເຂົາກໍບໍ່ພໍໃຈ. ສະນັ້ນເຂົາກໍສ້າງໜ່ວຍອັນຕໍ່ຕ້ານຂຶ້ນຢູ່ພາຍໃນ ອອກມາ 3-4 ແສນຄົນ ເຕັມຖະໜົນຫົນທາງ ເຫັນບໍ່? ສຳນັກຂ່າວເຂົາກໍພາກັນຕີຂ່າວແລ້ວ ລູກາເຊັນໂກນີ້ຕາຍແນ່ນອນ ຫຍັງແນ່ນອນ ຖືກອັນນັ້ນແນ່ນອນ. ແຕ່ສຸດທ້າຍມາ ປະທານາທິບໍດີລູກາເຊັນໂກນີ້ເດັດຂາດ ບໍ່ຂ້າ ບໍ່ຕີ ແຕ່ເອົາຫຼັກການມາເວົ້າກັນ. ເຈົ້າຊິເຮັດຫຍັງ ເຈົ້າຈຶ່ງຄ້ານແນວນີ້? ຄ້ານຫົວຊົນຝາເຂົາ. ເຈົ້າຊິເຮັດຫຍັງແດ່ໃຫ້ປະເທດຊາດນີ້? ຂຽນມາ ບອກມາ ລົງເລືອກຕັ້ງນີ້ ໂຄສະນາໂລດ. ຂ້ອຍກໍຊິໂຄສະນາພໍ້ຂ້ອຍ. ສຸດທ້າຍສຽງອອກມາ 80-90 ເປີເຊັນເລືອກລູກາເຊັນໂກເນາະ. ກໍຍ້ອນເຂົາເຫັນສະພາບທີ່ເຂົາຢູ່ ປະຊາຊົນເຂົາຫູແຈ້ງຕາໃສ ເຫັນບໍ່? ໃສວ່າຄົນທຸກ ແມ່ນຢູ່ບໍ່ມີຄົນລວຍ ແຕ່ວ່າຄົນທຸກມັນບໍ່ມີຫຼາຍ. ແຕ່ພວກນີ້ນີ້ມັນຢາກເອົາມັນນີ້ຂຶ້ນໄປເປັນອັນດັບໜຶ່ງ ປຸ້ນ ເອີ້ນວ່າປຸ້ນ ປຸ້ນອຳນາດແບບເຂົາເຮັດກັນກັບຢູ່ອັນລີເບຍຫັ້ນແຫຼະ ເຫັນບໍ່? ເຮັດກັບກາດາຟີ ກໍຄືກັນ ເອົາຄົນ 2-3 ແສນອອກມາເຕັມຖະໜົນຫົນທາງ ກໍວ່າຫຼາຍແລ້ວ ຫຼາຍ ແມ່ນຫຼາຍ. ແຕ່ຄັນເອົາເບິດທົ່ວປະເທດຫັ້ນມາ ເອີ້ນວ່າບໍ່ໄດ້ຮອດ 5 ເປີເຊັນ 10 ເປີເຊັນ. ຕ່ມັນກໍສ້າງເລື່ອງໄດ້. ໃນສຸດທ້າຍລະເປັນແນວໃດບາດນີ້? ເພາະປະທານາທິບໍດີລູກາເຊັນໂກບອກວ່າ ບໍ່ຕ້ອງໃຊ້ກຳລັງ, ຜູ້ໃດໃຊ້ກຳລັງ ຜູ້ນັ້ນຕ້ອງຖືກປາບປາມ. ທັງທະຫານ ທັງຕຳຫຼວດ ບໍ່ໃຊ້ກຳລັງ. ບາດນີ້ ເອົາ ນັ່ງເບິ່ງ, ສຸດທ້າຍມາຝ່າຍຄ້ານຫັ້ນໃຊ້ກຳລັງເອງ, ປັ່ນປ່ວນເອງ, ເຮັດເອງ, ເຫັນບໍ່? ແລ້ວສຳນັກຂ່າວຕ່າງໆທີ່ໄປອອກ ບໍ່ມີ. ສຸດທ້າຍມາເຮັດແນວໃດ? ປອມບາດນີ້, ຕຳຫຼວດກໍປອມ, ອີ່ຫຍັງກໍປອມ, ຕີປະຊາຊົນຫັ້ນ, ຂ້າປະຊາຊົນຫັ້ນ. ບາດນີ້ ເອົາລະໃດ໋, ເລື່ອງມັນເກີດເດ້, ເຫັນບໍ່? ພວກນີ້ເຂົາເຮັດໄດ້ທຸກຢ່າງ. ສະນັ້ນ ຕຳຫຼວດແທ້ໄປຈັບມາບາດນີ້, ເອົາລົງຂ່າວລົງຫຍັງ, ເອົາເອີ້ນພວກອັນຊາດຕາເວັນຕົກທັງຫຼາຍ ນັກຂ່າວມາເບິ່ງ. ຄົນຜູ້ນີ້ບໍ່ແມ່ນຕຳຫຼວດ, ຄົນຜູ້ນີ້ບໍ່ແມ່ນທະຫານ, ຄົນຜູ້ນີ້ແມ່ນປອມເບິດ. ສຸດທ້າຍມາໄປເຫັນກ້ອນເງິນທີ່ປ້ອນໃຫ້ເຂົາແມ່ນໃຜ? ນັ້ນ ມາຈາກໃສ? ມາຈາກຫົວໜ້າຝ່າຍຄ້ານ, ມາຈາກພວກທີ່ເປັນປໍລະປັກເນາະ. ຝ່າຍຄ້ານມັນມີຈັກຝ່າຍຄ້ານຢູ່ຫັ້ນ, ເຕັມຢູ່ຫັ້ນເບິດ. ແລ້ວເງິນຈາກຝ່າຍຄ້ານມາແຕ່ໃສ? ບາດນີ້ ບັນດາອົງກອນອິດສະຫຼະຕ່າງໆ, ອົງກອນອິດສະຫຼະມາແຕ່ໃສບາດນີ້? ມາແຕ່ອາເມລິກາກັບເອີຣົບ. ນີ້ ມັນເຫັນຊັດເຈນເລີຍບາດນີ້, ເຫັນບໍ່? ສຸດທ້າຍປະຊາຊົນເຂົາກໍວ່າ ອ້າວ ສະແດງວ່າທັງອັນອາເມລິກາ ແລະ ເອີຣົບນີ້ນະ ຢາກເຂົ້າມາທຳລາຍພວກເຮົາ. ເຂົາກໍເຮັດ. ເອົ້າ ຮອດວັນເລືອກຕັ້ງເລືອກບໍ່ໄດ້, ບໍ່ໄດ້ເຮັດໃດ, ບໍ່ກ້າຢູ່ເບລາຣຸສ, ໂຕນໄປຢູ່ໃສ? ຢູ່ອາເມລິກາ. ເປັນອັນນັ້ນ. ສະນັ້ນເຂົາເຮັດຫຍັງບໍ່ໄດ້, ສຸດທ້າຍມາເກີດປະຕິບັດການພິເສດທາງທະຫານນີ້ຂອງຣັດເຊຍຢູ່ອຸກຣາຍນາ. ເບລາຣຸສເຂົາກໍຍັງໄປຍຸອີກ, ຢາກໃຫ້ເກີດບັນຫາຄືກັນກັບອຸກຣາຍນາ. ແຕ່ວ່າປະທານາທິບໍດີລູກາເຊັນໂກບອກວ່າ ເຮົາຢຸດ, ເຮົາບໍ່ຕ້ອງຕີ, ມີແຕ່ເຮົາເສີມທັບເຮົານີ້ໃຫ້ມັນເຂັ້ມແຂງ ໂດຍການຮ່ວມມືກັບຣັດເຊຍເທົ່ານັ້ນ. ບໍ່ມີປະເທດໃດທີ່ຈະມາສ້າງຄວາມເຂັ້ມແຂງໃຫ້ເຮົາໄດ້ ນອກຈາກຣັດເຊຍ, ເພາະເຮົາແມ່ນເຊື້ອຊາດດຽວກັນ. ນີ້ ສະນັ້ນເຊື້ອຊາດອື່ນບໍ່ມີທາງ ເຂົາຊິມາໃຫ້ເຮົານີ້ສາມັກຄີ, ເຂົາມາມີແຕ່ແບ່ງແຍກ. ເຫັນບໍ່ ອຸກຣາຍນາ ທັງໆທີ່ເປັນເຊື້ອຊາດຣັດເຊຍ ກໍບອກວ່າເປັນຊົນຊາດໜຶ່ງ ຊົນເຜົ່າໜຶ່ງ. ດຽວນີ້ມັນກ້າວມາຮອດປະເທດລາວເຮົາແລ້ວ, ເຫັນບໍ່? ຟາກເບື້ອງນັ້ນກໍວ່າບໍ່ແມ່ນລາວອີກ, ດຽວນີ້ເປັນຊົນຊາດໃໝ່ອີກ, ມີພາສາອີສານ. ໂອ້ໂຫ ຄຳວ່າອີສານມັນຄືພາກຕາເວັນອອກສຽງເໜືອ, ພາສາຕາເວັນອອກສຽງເໜືອແມ່ນພາສາຫຍັງທີ່ເຂົາເວົ້າກັນ? ພາສາລາວ. ແຕ່ກຸ່ມຄົນພວກນີ້ມັນພະຍາຍາມເວົ້າແນວໃດກໍຢ່າໃຫ້ແຕກແຍກກັນນະເນາະ. ຄືບັນຫາທີ່ເກີດຂຶ້ນຢູ່ພູຜາໝົ່ນຄືກັນ, ຈົນວ່າຄະນະກຳມະການຮ່ວມມືຊາຍແດນລາວໄທກວດແລ້ວ ເວົ້າກັນແລ້ວ ເຊັນກັນແລ້ວ ມັນກໍຍັງໄປປະກາດຂ່າວກັນຢູ່. ມີກອງທັບນັ້ນກອງທັບນີ້ ກອງທັບວ້າແດງຈັ່ງຊັ້ນຈັ່ງຊີ້. ວ້າແດງມາໄດ້ແນວໃດວະ? ຄັນບໍ່ຜ່ານຊຽງລາຍ ຊຽງໃໝ່ ຊຽງແສນ ຊຽງຫຍັງຕ່າງໆ ທີ່ເປັນເມືອງລາວເກົ່າເນາະ ສະໄໝເຈົ້າໄຊຍະເສດຖາປົກຄອງ. ຄັນບໍ່ຜ່ານຫັ້ນມັນບໍ່ໄດ້, ຄັນຜ່ານຫັ້ນແມ່ນໃຜຊັ້ນຮັບປະກັນ? ກອງທັບເຂົາບໍ່ມີຫວາ ໃຫ້ຖືອາວຸດຜ່ານຊື່ໆນີ້ຫວາ? ຫຶ? ຕຳຫຼວດບໍ່ມີຫວາຢູ່ຫັ້ນ? ຖືວ່າທຸກຝ່າຍນີ້ນີ້ ເຫັນວ້າແດງນີ້ພາກັນກາບຕີນໝົດແມ່ນບໍ່? ເວົ້າແນວນັ້ນໃດ໋ດຽວນີ້, ຄັນເວົ້າແນວນັ້ນ, ຄັນນັກຂ່າວຫາກເວົ້າແນວນັ້ນນະເນາະ, ສະແດງວ່າປະເທດນີ້ບໍ່ມີ, ພາກັນກາບຕີນວ້າແດງເບິດເນາະ, ວ້າແດງຂົນກຳລັງຊິມາຕີລາວນີ້. ຖືວ່າປະເທດນັ້ນພາກັນກາບຕີນ ຈັກນາຍຫຍັງຕໍ່ນາຍຫຍັງແຫຼະ ກາບຕີນວ້າແດງດຽວນີ້. ຄັນຊັ້ນວ້າແດງກໍມາບໍ່ຮອດ. ອັນນີ້ເວົ້າຄວາມຈິງສູ່ກັນຟັງ. ສະນັ້ນນັກຂ່າວນະ ຄວນມີສັດຈະໃນການຂ່າວ ໃນການເວົ້າ ໃນການວ່າ. ກໍຊິເຫັນຕິ ຄະນະກຳມະການຮ່ວມມືຊາຍແດນລາວໄທ ພົບກັນແລ້ວໃນວັນທີ 9 ຫາວັນທີ 10 ເດືອນ 5 ຜ່ານມານີ້ນະ, ບໍ່ມີສະພາບຫຍັງ, ເຂົາກໍລົງອັນນັ້ນກັນຄັກແນ່ແລ້ວ, ລາຍເຊັນກັນຄັກແນ່ແລ້ວ, ປະຊຸມກັນຄັກແນ່ແລ້ວ. ແຕ່ບັນດານັກຂ່າວທັງຫຼາຍເຮັດມາຫັ້ນ ພາກັນເວົ້າເຢ້ວໆໆໆຢູ່. ເບິ່ງເອົາເດຕິເນາະ. ອັນນີ້ແຫຼະ ເຂົາເຮັດຢູ່ໃສເຂົາກໍເຮັດແນວນີ້. ສະນັ້ນ ຢູ່ອຸກຣາຍນາມັນເກີດກໍຍ້ອນແນວນີ້ເນາະ, ກໍຍ້ອນພວກນັກຂ່າວຕາຍໆແນວນີ້ນີ້ແຫຼະ ປັ່ນ ເຮັດແນວໃດມັນຊິເກີດ ເຮັດ ເຫັນບໍ່? ຍ້ອນຫຍັງ? ຍ້ອນໄປກາບຕີນຂອງ CIA ຫັ້ນລະ. ພວກນີ້ກາບຕີນ CIA ເບິດ, ບໍ່ມີໃຜດອກວ່າຊິຢືນໄດ້ດ້ວຍຄວາມອິດສະຫຼະພາບ, ເພາະວ່າຄັນມັນບໍ່ເຮັດໃຫ້ເຂົາ ມັນກໍບໍ່ມີເງິນແດກ ກໍເທົ່ານັ້ນ. ສະນັ້ນເບລາຣຸສນະ ຈຶ່ງວ່າ ປະຊາຊົນເຂົາຈຶ່ງເຂົ້າໃຈ ເຫັນສະພາບຄວາມເປັນຈິງທີ່ເກີດຢູ່ໃນອຸກຣາຍນາ, ເຂົາເຫັນແລ້ວ, ເຂົາຈຶ່ງເວົ້າວ່າທັງໝົດເປັນແນວນີ້. ແລ້ວດຽວນີ້ນີ້ນະ ທົ່ວໂລກນີ້ພາກັນເຫັນບາດນີ້ ເຫັນສະພາບໂຕນີ້ ບໍ່ມີໃຜເຊື່ອບາດນີ້. ມັນຊິຂ່າວ CNN ຂ່າວ BBC ຂ່າວຫ່າຫຍັງມັນກໍຢ່ານະ ສຳນັກງານໃຫຍ່ໆຫັ້ນນະ ເຂົາບໍ່ເຊື່ອແລ້ວ. ເພາະວ່າຄັນໄປເຊື່ອພວກນັ້ນນະ ພັງທະລາຍເບິດ ແມ້ແຕ່ໂຕປະເທດມັນເອງ ເຂົາກໍຍັງພັງທະລາຍແລ້ວດຽວນີ້ເນາະ. ນາຍມັນກໍພາກັນດູດຜົງຂາວຢູ່ ບໍ່ພັງຊິເຮັດແນວໃດເນາະ. ເພາະເຂົາບໍ່ໄດ້ເຫັນຜົນປະໂຫຍດຂອງປະຊາຊົນ ເຂົາເຫັນຜົນປະໂຫຍດສ່ວນຕົວ. ຊ້ຳບໍ່ພໍ ດຽວນີ້ມັນພະຍາຍາມ ເອີ້ນວ່າຊິຟື້ນຟູອຸກຣາຍນາ. ແຕ່ລະປະເທດນັ້ນເຂົ້າປະຊຸມສະພາກັນ ແລ້ວກະອອກເງິນກັນແຫຼະ. ບໍ່ແມ່ນອອກເງິນດອກ ອອກຕົວເລກ. ປະເທດນີ້ 3 ຕື້ ປະເທດນີ້ 4 ຕື້ ປະເທດນີ້ 5 ຕື້ ຊິເອົາໃຫ້ອຸກຣາຍນາໃນການພັດທະນາ. ຂໍແຕ່ຣັດເຊຍນີ້ຢຸດເຊົາ ຍຸຕິສົງຄາມ ພວກເຮົາຊິພ້ອມພັດທະນາ. ແຕ່ມັນພັດມາແຕ່ດົນແລ້ວ ມັນໄປຢູ່ຫັ້ນຈັກກີ່ປີແລ້ວ ແຕ່ປີ 2000 ພຸ້ນ ຈົນມາຮອດ 2024 2022 ມັນບໍ່ໄດ້ພັດທະນາ ມັນໄປສ້າງສົງຄາມ ທຳລາຍຊາວລູການ ທຳລາຍຊາວໂດເນສ ເຫັນບໍ່? ແລ້ວມັນສ້າງສາຢູ່ໃສ? ກ້ອນເງິນມະຫາສານເຂົ້າໄປຢູ່ອຸກຣາຍນານະ ແມ່ນບໍ່ໄດ້ສ້າງໄດ້ສາຫຍັງເບິດ. ສິ່ງທີ່ມີຢູ່ໃນຫັ້ນ ອຸກຣາຍນາ ແມ່ນສິ່ງທີ່ສ້າງມາແຕ່ອະດີດສະຫະພາບໂຊວຽດ. ມັນບໍ່ໄດ້ມີສ້າງສາ ມີແຕ່ມັນໄປລັກເອົາຊັບພະຍາກອນທຳມະຊາດຂອງອຸກຣາຍນາ ແລ້ວກະແບ່ງສ່ວນໃຫ້ຊື່ໆ. ເອົາໄດ້ 5,000 ລ້ານ ມັນກະເອົາໃຫ້ຢູ່ 500 ລ້ານ. 500 ລ້ານ ບັນດາຜູ້ນຳຂອງອຸກຣາຍນາກໍພາກັນໄປໂກງອີກ ຮອດປະຊາຊົນນີ້ 5 ລ້ານ. ມັນເປັນອັນນັ້ນ ເຂົາເອີ້ນວ່າພວກນີ້ໄປໃສຫັ້ນນະ ສ້າງລະບົບ ສ້າງກົດໝາຍ ສ້າງອີ່ຫຍັງຂຶ້ນມາ ຄືຂ້າພະເຈົ້າເຄີຍເວົ້າມື້ກ່ອນຫັ້ນນະ. ຈົບເອກຈົບໂທມາ ບໍ່ແມ່ນເພື່ອຫຍັງໃດ ເພື່ອສໍ້ໂກງທັງໝົດ ເຂົາເຮັດໃຫ້. ເຂົາບໍ່ໄດ້ບອກວ່າເອກໂທອັນນີ້ຕ້ອງໄປພັດທະນາປະເທດຊາດ. ມັນໄປນັ່ງຢູ່ໃສກໍຢ່າ ພວກນີ້ມັນຕ້ອງຖຽງກັນ ເວົ້າກັນ ແຕ່ວ່າຜົນປະໂຫຍດຕ້ອງມາກ່ອນ ແຕ່ບໍ່ແມ່ນຜົນປະໂຫຍດລວມຂອງຊາດ. ຄັນບໍ່ເຮັດເພື່ອຕົວເອງເດ່ໜ້ອຍໜຶ່ງ ມັນກໍບໍ່ເຮັດເລີຍ. ດຶງເອກະສານ ກຳເອກະສານ ຈ່ອງເອກະສານ ບໍ່ໃຫ້ມັນໄປ ຄັນເປັນຂອງລວມ ບໍ່ໄດ້. ສະນັ້ນແນວຄິດໂຕນີ້ນີ້ນະ ມັນແຜ່ລາມເນາະ ລາມໄວຂະໜາດໃດ ຄືກັບອັນໂຄວິດນີ້ແຫຼະ. ເຫັນບໍ່ ຢູ່ໄທນີ້ລະເບີດອີກລະ ເຈັດແປດໝື່ນແລ້ວວ່າຊັ້ນ ຕິດ. ຈັກໜ້ອຍມັນກໍລາມແລ້ວບາດນີ້ ເພາະໂຄວິດມັນ ຄັນເຮົາບໍ່ໃສ່ຜ້າປິດປາກປິດດັງນີ້ ມັນກໍແນ່ນອນເນາະ. ດຽວນີ້ໃຜກໍເລີງລາງໝົດ ແລ້ວກໍບໍ່ມີໃຜອີກປະກາດວ່າ ໂອ້ ປິດປະເທດ ປິດອັນນັ້ນ ປິດອັນນີ້ ບໍ່ມີແລ້ວ. ຄັນວ່າຢູ່ຫັ້ນ ຢູ່ໄທເຈັດແປດໝື່ນຕິດ ໂຢ ບຶດດຽວມັນກໍຂະຫຍາຍໂລດແລ້ວ. ມັນບໍ່ຄືເອດເດ້ ເອດດົນໆມັນຍັງຄ່ອຍຂະຫຍາຍເດ້ເນາະ ແຕ່ປານນັ້ນມັນກໍຍັງຕົວເລກບັກສູງໆດຽວນີ້. ອັນນີ້ ສະນັ້ນທຸກຢ່າງທີ່ເຂົາເຮັດຫັ້ນນະ ເຂົາເວົ້າ ເອົາຄຳເວົ້າວ່າປະຊາທິປະໄຕ ສິດທິມະນຸດໄປຫັ້ນ ໄປໂຄສະນາ ໃຜກໍພາກັນເຊື່ອ ແຕ່ຄວາມເປັນຈິງແລ້ວມັນເຂົ້າໄປທັບມ້າງສິ່ງທີ່ເຄີຍມີມາ, ສິ່ງທີ່ເຄີຍເປັນລະບຽບມາ, ສິ່ງທີ່ເຄີຍສ້າງຄວາມຢູ່ດີກິນດີແກ່ປະຊາຊົນມາ, ເຂົາໄປທັບມ້າງໂຕນັ້ນ. ເພື່ອຫຍັງ? ຄັນທັບມ້າງໂຕນັ້ນໄດ້ແລ້ວ ເຂົາກໍໄດ້ຄອງເນາະ. ຄັນເຂົາໄດ້ຄອງແລ້ວເຮັດໃດ? ເຂົາສະໜຸກເຂົາເອົາ, ເອົາພໍແລ້ວເຂົາກໍໜີ, ເຂົາບໍ່ໄດ້ຢູ່ນຳເຈົ້າດອກ. ແຕ່ວ່າຜູ້ທຸກຜູ້ຍາກແມ່ນໃຜບາດນີ້? ປະຊາຊົນ, ລູກຫຼານປະຊາຊົນທີ່ຢູ່ໃນປະເທດນັ້ນແຫຼະ. ເຂົາເຮັດແນວນັ້ນ. ເຫັນບໍ່ ອາຟຣິກາ? ດຽວນີ້ໃຜກໍຮູ້ໝົດແລ້ວ. ເຂົ້າໄປປະເທດເຂົາ 100 ປີ ບໍ່ເຄີຍມີເສັ້ນທາງເສັ້ນໃດທີ່ມັນສ້າງຂຶ້ນມາ, ບໍ່ມີ. ເບິ່ງເອົາປະເທດເອທິໂອປີແຕ່ກີ້ ສ່ຳໃດ? ບັນດານາຍຖອກນາຍທຶນຕ່າງຊາດເຂົ້າໄປ ບໍ່ເຄີຍຈະເລີນ ບໍ່ເຄີຍຮຸ່ງເຮືອງ. ແຕ່ວ່າເອທິໂອປີດຽວນີ້ ການຈັດຕັ້ງໃໝ່ ອີ່ຫຍັງໃໝ່ ປັບປຸງກັນໃໝ່ ເຮັດກັນໃໝ່ ຮ່ວມມືຈີນ ຮ່ວມມືຣັດເຊຍ ດຽວນີ້ປະເທດເຂົາຈະເລີນ ຈະເລີນ. ສະນັ້ນຫຼາຍປະເທດຢູ່ໃນອາເມລິກາໃຕ້ກໍເລີ່ມແລ້ວບາດນີ້ເນາະ. ຄັນຊັ້ນກໍເຮັດຕິ ຊິໃຫ້ປະຊາຊົນທຸກຍາກເຮັດຫຍັງ? ເຮັດຫຍັງໄດ້ກໍເຮັດຕົວະເນາະ. ຄັນຜູ້ນຳຫາກບໍ່ມີຄວາມໂລບ ແມ່ນເຮັດໄດ້ ຕັດສິນໃຈເຮັດໄດ້ ຄືປະທານາທິບໍດີລູກາເຊັນໂກນີ້ບອກຊັດເຈນເລີຍ. ກອງປະຊຸມລັດຖະບານທິດກ່ອນນີ້ ຂ້າພະເຈົ້າໄປນັ່ງຟັງເຂົາເຈົ້າຈັດການກັນ ໂອ້ ຄັກຫຼາຍ. ປະທານາທິບໍດີລູກາເຊັນໂກບອກເດ້ ພວກເຈົ້າຫັ້ນນະ ລາຄາຂອງນ້ຳມັນຢູ່ໃນປະເທດນີ້ນະ ເພີ່ມຂຶ້ນຮອດສອງສາມເທົ່າ. ແລ້ວພວກເຈົ້າຈົບເອກຈົບໂທຈົບອີ່ຫຍັງມາຫັ້ນນະ ບໍ່ມີປັນຍາຫວາ? ວ່າມັນເພີ່ມຍ້ອນຫຍັງ? ບໍ່ຮູ້ວ່າ. ຂ້ອຍນີ້ຮູ້ລະ ຍ້ອນພວກເຈົ້າຫັ້ນເອົາລາຄາເພີ່ມເພື່ອເອົາເຂົ້າຖົງໂຕເອງ. ຄັນພວກເຈົ້າເຮັດແນວນີ້ແຫຼະ ພວກເຈົ້າມັນມີຄວາມຈຳເປັນຫຍັງສຳລັບຂ້ອຍ? ເພາະວ່າຂ້ອຍໃຫ້ພວກເຈົ້າມາເປັນນີ້ ເຮັດໜ້າທີ່ນີ້ແຫຼະ ແມ່ນເພື່ອຄວາມສຸກຂອງປະຊາຊົນ ບໍ່ແມ່ນເພື່ອພວກເຈົ້າ. ອັນນີ້ພວກເຈົ້າໄປລາກເອົາລູກເອົາຫຼານມາ ມາເຮັດບໍລິສັດ ເພີ່ມລາຄາກັນຂຶ້ນ. ບັດມາປະຊຸມລັດຖະບານວ່າ ໂອ້ ຍ້ອນສະພາບໂລກມັນມີການປ່ຽນແປງແນວນັ້ນແນວນີ້ ມັນບໍ່ແມ່ນລາວວ່າ. ດຽວນີ້ນີ້ຜູ້ໃດຍັງເຮັດໂຕນີ້ນີ້ ຈັບເຂົ້າຄຸກໝົດ ບໍ່ຕ້ອງເອົາໄວ້ລາວວ່າ. ລາຄານ້ຳມັນໃຫ້ມາເດີມ ລາຄາເດີມ ເພາະວ່າຂ້ອຍນີ້ໄປຂໍຊື້ ຂ້ອຍຂໍຕິດໜີ້ມາ ບໍ່ແມ່ນຈະໃຫ້ພວກເຈົ້າໂກງ. ພຸ້ນ ອັນມັນຝຣັ່ງຄືກັນ ປະເທດຕົວເອງປູກແທ້ໆນີ້ນະ ຂາຍອອກທົ່ວໂລກນີ້ນະ ສົ່ງອອກນະ ທົ່ວເອີຣົບນີ້ນະ ສຸດທ້າຍວ່າລາຄາຂຶ້ນຍ້ອນການນຳເຂົ້າ. ແລ້ວຊິນຳເຂົ້າເຮັດຫຍັງລະ ຄັນມັນເດືອດຮ້ອນປະຊາຊົນ? ຕົວເອງກໍມີເຫຼືອຈົນໄດ້ສົ່ງອອກ ເພາະວ່ານຳເຂົ້າ. ສະນັ້ນລັດຖະມົນຕີແນວນີ້ຈະເອົາໄວ້ເຮັດຫຍັງ? ເອົາເຂົ້າຄຸກດີກວ່າ ລາວກໍບອກ. ເຫັນບໍ່? ບັນດາຄະນະລັດຖະບານນັ່ງຢູ່ຫັ້ນປາກບໍ່ໄດ້ຈັກຄົນ. ສະນັ້ນນາຍົກຈັດການພວກນີ້ ມາດຕະການແນວໃດມີເຮັດໂລດ. ຂ້ອຍບໍ່ເວົ້າຫຍັງ. ພວກເອີຣົບມັນຢາກເວົ້າຫຍັງໃຫ້ມັນເວົ້າໂລດ, ບໍ່ແມ່ນປະເທດມັນ. ອັນນີ້ປະເທດເຮົາ ປະຊາຊົນເຮົາເນາະ, ບໍ່ແມ່ນປະຊາຊົນເອີຣົບຊິມາກິນນຳເຮົາ. ສະນັ້ນຢ່າໄປຟັງຄວາມເຂົາ. ມັນຊິເຫົ່າກໍໃຫ້ມັນເຫົ່າ, ລາວກໍຈົນໃຊ້ສັບນີ້ໄດ໋ ເພາະວ່າມັນເປັນຕົວໝາ. ມັນເຫົ່າ, ໃນເມື່ອນາຍມັນພາເຫົ່າ ມັນກໍເຫົ່າ, ເຫັນບໍ່? ແລ້ວເຮົາຢ່າໄປຟັງສຽງມັນຫັ້ນນະ, ເຮົາບໍ່ເຂົ້າໃຈ. ແຕ່ເຮົາເຮັດແນວໃດກໍຢ່າ ປະຊາຊົນເຮົາຊິມີຢູ່ມີກິນ, ມີວຽກເຮັດງານທຳ, ມີຄວາມສົມບູນພູນສຸກ, ມີຄວາມສຸກ. ຜູ້ໃດເຮັດແນວນີ້ຖືວ່າເປັນຜູ້ຕໍ່ຕ້ານປະຊາຊົນ, ກຳຈັດ. ເຂົາຊິວ່າເຮົານີ້ຜະເດັດການ ກໍເລື່ອງຂອງມັນ, ຜະເດັດການເພື່ອຄວາມສຸກຂອງປະຊາຊົນ, ເພື່ອຄວາມຍືນຍົງຂອງປະເທດຊາດ. ເພິ່ນຍັງເວົ້າອີກຄຳໜຶ່ງ, ຂ້າພະເຈົ້າມາຢູ່ເປັນປະທານາທິບໍດີ ແມ່ນເດັດຂາດຈະບໍ່ໄປນັ່ງຄຸເຂົ່າໃຫ້ກັບພວກນາຍທຶນ ແລະ ລຸ້ນຕໍ່ໆໄປກໍຕ້ອງເຮັດແນວນີ້, ບໍ່ຕ້ອງຄຸເຂົ່າໃຫ້ນາຍທຶນ, ບໍ່ຕ້ອງຂໍນາຍທຶນ. ຄັນຢາກຮັກສາປະເທດຊາດ ແລະ ປະຊາຊົນໄວ້. ນີ້ ຂ້າພະເຈົ້າຟັງແລ້ວ ໂອ້ ເດັດຂາດ. ສະນັ້ນ ບັນດາຄະນະລັດຖະບານທີ່ນັ່ງປະຊຸມຢູ່ຫັ້ນເຮັດແນວໃດ? ຜູ້ໃດກໍນັ່ງໜ້າຫງອຍຢູ່ແຫຼະ, ຈັກຜູ້ໃດຊິຕິດຄຸກແລ້ວບາດນີ້. ພວກເຈົ້າຂຽນມາໝົດແລ້ວແຜນການຊິເຮັດ, ແຕ່ວ່າເລື່ອງລາຄານີ້ຂຽນ, ບັດສຸດທ້າຍມາ ມາຍົກ, ຢາກຍົກລະຍົກ, ມີອຳນາດລະຢາກເຮັດຫຍັງລະເຮັດ. ຂຶ້ນລາຄາມັນກໍໄດ້, ເຈົ້າເປັນລັດຖະມົນຕີເຈົ້າເຊັນ ຂຶ້ນລາຄາ, ຂຶ້ນລາຄາ, ແຕ່ເຈົ້າບໍ່ອະທິບາຍວ່າມັນຂຶ້ນຍ້ອນຫຍັງ. ໄປອ້າງໃສ່ແຕ່ຕະຫຼາດໂລກ, ແລ້ວເຈົ້າກິນນຳໂລກໄວ້ລະວ່າຄູ່ມື້ນີ້. ເຈົ້າກິນນຳບ້ານໂຕເອງນີ້, ຜະລິດຢູ່ໃນບ້ານໂຕເອງນີ້, ອັນໃດກໍຢູ່ໃນໂຕເອງນີ້, ສຸດທ້າຍມາເປັນນຳໂລກ. ໂລກລາຄາຂຶ້ນ, ຂຶ້ນແລ້ວຂອງມັນທີ່ກິດການ, ມັນມາເຮັດຖືກປະຕິບັດການພິເສດທາງທະຫານຂອງຣັດເຊຍຢູ່ອູກຣາຍນາ, ມັນພາກັນຂຶ້ນໝົດ, ຂຶ້ນສີ່ຫ້າເທົ່າແລ້ວ. ເຮົາຈະໄປຂຶ້ນນຳມັນຫຍັງ? ເຮົາບໍ່ໄດ້ເອົາຂອງມັນມາກິນ, ເຮົາເອົາຂອງຣັດເຊຍ, ເອົາຂອງເຮົານີ້ນະມາກິນເອງນະ. ເຫັນບໍ່? ອັນນີ້ຜູ້ນຳເດັດຂາດ. ຜູ້ໃດເຮັດບໍ່ໄດ້ 4 ມື້ແລ້ວອອກໂລດ. ມີຄົນທີ່ຈະມາເຮັດ, ມີກຽມພ້ອມແລ້ວ. ເພາະວ່າແຜນການຫຍັງຕ່າງໆ ເຂົາຂຽນ, ເຂົາມີໝົດແລ້ວ, ເຂົານຳສະເໜີໝົດແລ້ວ. ທໍ່ແຕ່ວ່າຄັນເຈົ້າວ່າ ຂ້ອຍເຮັດບໍ່ໄດ້, ຂ້ອຍບໍ່ສາມາດແກ້ໄຂບັນຫານີ້ໄດ້, ອອກໂລດ, ບໍ່ອອກ ຈັບເຂົ້າຄຸກເທົ່ານັ້ນເນາະ. ອັນນີ້ຄືມາດຕະການເດັດຂາດພາຍໃຕ້ການໜີບຮັດຂອງເອີຣົບ, ເບລາຣຸສຢູ່ໄດ້. ເຫັນບໍ່? ຍ້ອນຫຍັງ? ຍ້ອນຄວາມເຂັ້ມແຂງ, ຄວາມເດັດຂາດ, ໃຊ້ກົດໝາຍ, ໃຊ້ລັດຖະທຳມະນູນໃຫ້ມັນຖືກຕ້ອງ, ໃຫ້ມັນເດັດຂາດ. ໃຜເວົ້າຜະເດັດການ ກໍໃຫ້ມັນເວົ້າໂລດເນາະ. ມີນັກຂ່າວຜູ້ໜຶ່ງໄປຖາມປະທານາທິບໍດີລູກາເຊັນໂກ ວ່າທ່ານເຮັດແນວນີ້ນີ້ ປະຊາຊົນບໍ່ຊັງບໍ? ລາວກໍວ່າ ຄັນຊັງຫັ້ນນະ 80-90 ເປີເຊັນ ເຂົາຊິເລືອກຂ້ອຍ ຄັນເຂົາຊັງ. ເພາະວ່າໃຫ້ອິດສະຫຼະພາບໝົດແລ້ວ, ຝ່າຍຄ້ານກໍມີໝົດ ແບບບໍ່ໄດ້ບັງຄັບ. ເອົ້າ ຢູ່ໃສອັນໂລກຕາເວັນຕົກບອກວ່າບໍ່ມີຄວາມເປັນທຳໃນການເລືອກຕັ້ງ? ບໍ່ມີ. ເຊີນແມ ໄປຖາມແມ ຖາມປະຊາຊົນ. ມີໃຜກ້າໄປບໍ່? ເຈົ້າຊິເຂົ້າໄປຫາໃຜ? ໄປໂລດ ຖາມໂລດ. ກໍມີແຕ່ພວກຝ່າຍຄ້ານທີ່ພວກເຈົ້າສະໜັບສະໜູນຫັ້ນແຫຼະ ມັນເວົ້າແນວນັ້ນ ເພາະມັນໄດ້ກິນເງິນນຳເຈົ້າ. ແຕ່ຊາວເບລາຣຸສທັງໝົດບໍ່ໄດ້ກິນນຳເຈົ້າ. ມັນເປັນແນວນັ້ນ. ອັນນີ້ເຮັດໃຫ້ເຫັນແລ້ວວ່າ ຄວາມເຂັ້ມແຂງ ຄວາມເດັດຂາດຂອງຜູ້ນຳ ພາປະເທດຊາດລອດ. ຊ້ຳບໍ່ພໍ ດຽວນີ້ນີ້ ຂໍຫຍັງນຳຣັດເຊຍກໍໄດ້ ຢາກໄດ້ລູກຈະຫຼວດປະລະມະນູ ຢາສ ຣັດເຊຍກໍເອົາໃຫ້ ເອົາໄປຮຽນຝຶກ. ຄັນເອີຣົບມັນຢາກຫຼິ້ນນະ ຫຼິ້ນໂລດ. ຢາກໄດ້ໂອເຣຊນິກ ເອົາໃຫ້, ຢາກໄດ້ລະບົບປົກປ້ອງນ່ານຟ້າ ເອົາໃຫ້. ສະນັ້ນເຂົາເປັນອັນດຽວກັນ, ກອງທັບເຂົາກໍອັນດຽວກັນ. ບັດນີ້ໃຜຊິໄປເວົ້າໄດ້? ບັດນີ້ຊິວ່າ ໂອ້ ເບລາຣຸຊີບໍ່ຄວນເອົາມາຈັ່ງຊັ້ນ. ອ້າວ ມັນບໍ່ແມ່ນເບລາຣຸຊີດຽວນີ້, ກອງທັບຂ້ອຍກັບຣັດເຊຍອັນດຽວກັນ, ຮ່ວມກັນ. ເພາະວ່າພວກຂ້ອຍມີສັນຍາໂອເດກາແບເນາະ, ມັນຊິເປັນຫຍັງ? ແຕ່ພວກເຈົ້າກໍຍັງມີນາໂຕ ແລ້ວພວກເຈົ້າພັນນາໂຕ ບໍ່ນາໂຕລ້າໆ ຂະຫຍາຍພື້ນທີ່ຈົນວ່າມາຈ້ຳຊາຍແດນເບລາຣຸສແລ້ວດຽວນີ້. ເຮັດແນວໃດລະບາດນີ້? ເປັນແນວນັ້ນເນາະ. ສະນັ້ນແຫຼະ ດຽວນີ້ນີ້ນະ ເວົ້າຊື່ໆແຫຼະ ຕາເວັນຕົກນີ້ໝົດຫົນທາງລະເນາະ, ມີແຕ່ຊິຫາປຸ້ນກິນ. ເອົ້າ ຄືມື້ວານນີ້ກະຊິໄປປຸ້ນເຮືອນ້ຳມັນຣັດເຊຍຢູ່ທະເລບານຕິກ. ມັນຄິດໄດ້ແນວໃດ? ຖືວ່າພວກນີ້ນີ້ຫາປຸ້ນກິນ ຈີ້ກິນນະເນາະ, ໂດຍອາໄສອົງການສະຫະປະຊາຊາດ ອາໄສອົງການອີ່ຫຍັງຕ່າງໆ ທົ່ວຢູໂຣບຫັ້ນແຫຼະ. ບັດບອກມາກໍວ່າບໍ່ມີບັນຫາ, ພວກນັ້ນເຮັດຜິດຈັ່ງຊັ້ນຈັ່ງຊີ້ແຫຼະ, ອ້າງຂໍ້ອ້າງເພື່ອຍຶດຊັບສິນຂອງທາງນີ້ ຂອງຣັດເຊຍນີ້. ບັດສຸດທ້າຍຣັດເຊຍເອົາຊູ-35 ຂຶ້ນບິນປ້ອງກັນເຮືອລຳນັ້ນໄປ, ຫ້າຫົກປະເທດອ້ອມຂ້າງກໍພາກັນເຫົ່າຂຶ້ນບາດນີ້. ຣັດເຊຍລະເມີດຊາຍແດນ ທັງໆທີ່ວ່າອັນນັ້ນມັນບໍ່ແມ່ນຊາຍແດນ, ເຂົາເອີ້ນວ່າເຂດນ່ານຟ້າກາງເນາະ ຂອງສາກົນ. ໃຜບິນກໍໄດ້ ເພາະວ່າເຮືອເຂົາກໍໄປຕາມນ່ານນ້ຳສາກົນຄືກັນ. ສະນັ້ນເຂົາກໍປົກປ້ອງ ເຂົາກໍເອົາເຮືອບິນໄປ. ເຈົ້າມີເຈົ້າກໍເອົາຂຶ້ນມາຕິ ຄັນເຂົາ ອັນນັ້ນ ນ່ານຟ້າເຈົ້າເຂົາລ່ວງລະເມີດນະ. ຄັນວ່າບໍ່ມີແລ້ວກໍຈຳເປັນແຫຼະເນາະ. ພາກັນແຂ່ງກອງດອງ ກອງດອງ ກອງດອງ. ໂອ້ຍ ຣັດເຊຍບໍ່ໄດ້ຢ້ານດອກ. ພົນລະເມືອງເບິດຫັ້ນບໍ່ຮອດ 7 ລ້ານ, ບໍ່ທໍ່ປະເທດລາວນະ ສາມລັດຫັ້ນນະເນາະ, ທັງລັດວີ ທັງເອສໂຕເນຍ ທັງອັນລິໂຕເນຍຫຍັງຕ່າງໆ ບໍ່ຮອດ. ຊ້ຳບໍ່ພໍ ກາຍເຄິ່ງຍັງໄປຢູ່ເອີຣົບອີກເນາະ. ສະນັ້ນເລີຍແຂ່ງຍ້ອນຫຍັງ? ກໍຍ້ອນວ່າພວກນີ້ຖືກລາກມາຕັ້ງ. ເຂົາສັ່ງແນວໃດມັນກໍຕ້ອງໄດ້ເວົ້າ, ເຂົາບອກເຫົ່າແນວໃດມັນກໍເຫົ່າ, ສຽງຕ່ຳສຽງສູງແນວໃດກໍໄດ້ເຮັດນຳເຂົາ. ສະນັ້ນອັນນີ້ເຫັນໄດ້ຊັດເຈນ. ດຽວນີ້ນີ້ ຊູ-35 ລຳດຽວຫັ້ນນະ ໄປປ້ອງກັນ ພາກັນຕື່ນໝົດທີບເລີຍ. ກໍຍິງລະແມ້ ຄັນແນ່ນະ ຄັນວ່າເຂົາລ່ວງລະເມີດນ່ານຟ້າ. ອັນນີ້ຖືວ່າເຫັນໄດ້ຊັດເຈນແລ້ວວ່າດ້ານການທະຫານ ຊາດຕາເວັນຕົກຢູ່ແລ້ວ ຢູ່ໝັດແລ້ວ ດຽວນີ້ຕີງບໍ່ໄດ້ແລ້ວ. ແຕ່ວ່າເຍາະ ເຍາະ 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 ເຕັ້ນເຍາະໆກັນຢູ່ຫັ້ນແຫຼະ. ຕາບໃດຜົງຂາວຍັງບໍ່ໝົດ ມັນກໍເອົາຢູ່ແນວນັ້ນແຫຼະ. ອັນນີ້ເຫັນໄດ້ຊັດເຈນເນາະ. ບັດນີ້ມາເບິ່ງນາໂຕ ຜິດກັນເອງ. ເພາະວ່າຫຍັງ? ເພາະວ່າອໍຣບານເນາະ ເປັນຜູ້ໜຶ່ງທີ່ເປັນເພື່ອນມິດກັບຣັດເຊຍ. ແມ່ນຢູ່ ຢູ່ປະເທດນາໂຕ, ແຕ່ຂ້ອຍບໍ່ເຮັດຕາມເຈົ້າ. ເພາະວ່າຂ້ອຍເປັນປະເທດທີ່ມີອິດສະຫຼະພາບ, ເສລີພາບ, ມີອະທິປະໄຕຂອງຕົນເອງ. ແລ້ວຊິໃຫ້ເຈົ້າມາຄຸມມັນບໍ່ໄດ້. ສະນັ້ນ ເຊເລັນສກີກໍຟັງຄວາມເອີຣົບແລ້ວ ບາດນີ້ຢາກເຂົ້າເອີຣົບໄດ້ເຮັດແນວໃດ? ຢາກເຂົ້ານາໂຕໄດ້ເຮັດແນວໃດ? ສົ່ງໜ່ວຍນັກສືບເຂົ້າໄປຮົງກາຣີ ໄປກວນການເລືອກຕັ້ງ ເພື່ອບໍ່ໃຫ້ອໍຣບານນີ້ໄດ້ສຽງອີກ. ເຂົາຈັບໄດ້. ຊ້ຳບໍ່ພໍ ສົ່ງໂດຣນໄປອີກ, ສົ່ງ ຍບຂ ໄປອີກເນາະ, ເຂົາກໍຍິງຕົກ. ເຮັດໃຫ້ເຂດຊາຍແດນນີ້ຕຶງເດ້ບາດນີ້ເນາະ. ຊ້ຳບໍ່ພໍ ຈັບເອົາຄົນຮົງກາຣີ ເຊື້ອຊາດຮົງກາຣີ ທີ່ຢູ່ໃນເຂດອັນດິນແດນອຸກຣາຍນາ, ອຸກຣາຍນາເອີ້ນວ່າເຂດຊາກາຣປາດເນາະ. ຊາກາຣປາດນີ້ແມ່ນຄົນຮົງກາຣີຢູ່ອັນເຕັມ, ເພາະວ່າແຕ່ກີ້ຫັ້ນນະ ສະໄໝສົງຄາມໂລກຄັ້ງທີສອງ ຫຼັງຈາກໂຊວຽດຕີໄປຕີໄປຍຶດໄດ້ໝົດແລ້ວກະເອົາມາຂຶ້ນກັບໂຊວຽດ ແມ່ນຊາວຮົງກາຣີ. ສະນັ້ນມື້ນີ້ເຂົາຊິເອົາຄືນເດ້ ຄັນເຊເລັນສກີເຮັດແນວນີ້. ຣັດເຊຍກໍບໍ່ເວົ້າຫຍັງ, ເອົາຄືນກໍເອົາຄືນ ເພາະວ່າຣັດເຊຍພ້ອມທີ່ຈະໃຫ້ຢູ່ແລ້ວເນາະ. ເຊື້ອຊາດຮົງກາຣີໃຫ້ກັບຄືນໄປຢູ່ນຳຮົງກາຣີ, ເຊື້ອຊາດຣັດເຊຍ ຣັດເຊຍກໍເອົາຄືນມາ, ເອີ້ນວ່າຊາວອັນໂນວາຣັດເຊຍເນາະ, ເອົາຄືນມາເບິດ. ມັນເຫຼືອກຽບ ຢູ່ຫັ້ນມີ ໂຣມານີກໍມີ ບຸນກາຣີກໍມີ ຮົງກາຣີກໍມີ ເອົາ ໂປໂລຍກໍມີ ແຕ່ລະປະເທດເຂົາກໍເອົາຄືນ ເອົາຄືນ ເອົາຄືນ. ຣັດເຊຍບອກ ເອົາໂລດແຫຼະ ພວກເຮົາບໍ່ໄດ້ວ່າຫຍັງ ຄັນເຂົາຢາກຄືນກັບຄືນປະເທດຊາດ ພາຍໃຕ້ການປົກຄອງ ຄັນເຂົາຢາກຄືນ ຄັນເຂົາບໍ່ຢາກຄືນ ເຂົາຢາກມາຣັດເຊຍ ກໍເລື່ອງຂອງຣັດເຊຍຕ້ອງຮັບເນາະ. ສະນັ້ນເຂົາກໍມີທາງເລືອກ ຣັດເຊຍໃຫ້ສິດ ໃຫ້ສິດນະ ເຂົາຊິເອົາແນວໃດ. ສະນັ້ນການແບ່ງປັນໂຕນີ້ນີ້ນະ ບັນດາຄົນທີ່ຣັດເຊຍທີ່ຢູ່ໃນອຸກຣາຍນາ ຈະມາຂຶ້ນກັບຣັດເຊຍເບິດມັນ. ກຽບບໍ່ຢາກຂຶ້ນກໍຢ່າຫົວມັນ ໃຫ້ເປັນປະເທດກຽບ ແລ້ວມັນຢາກໄປເຂົ້າເອີຣົບ ຢາກເຂົ້າໄປນາໂຕກໍຢ່າຫົວມັນ ບາດນັ້ນມີແຕ່ກຽບຫັ້ນນະເນາະ. ເຫຼືອອັນນັ້ນຮົງກາຣີເຂົາກໍເອົາຄືນ ຫຍັງເຂົາກໍເອົາຄືນ. ສະນັ້ນມັນກໍເກີດເປັນດິນແດນໃໝ່ ຄຳວ່າອຸກຣາຍນາກໍຊິມີຄືເກົ່າ ແຕ່ຂຶ້ນກັບອັນຣັດເຊຍບາດນີ້ເນາະ ເປັນແນວໃດ. ສະນັ້ນດຽວນີ້ຮົງກາຣີນີ້ເອົາລົດຖັງ ເອົາອາວຸດຍຸດໂທປະກອນຕ່າງໆເຂົ້າໄປຊາຍແດນ ຕິດກັບອັນຊາກາຣາປັດເນາະ ເພື່ອກຽມປົກປ້ອງຊາວອັນຮົງກາຣີທີ່ຢູ່ໃນຊາກາຣາປັດ. ດຽວນີ້ເຊເລັນສກີໄປບັງຄັບເອົາເຂົາອອກສະໜາມ ບັງຄັບໃດ໋ ຜູ້ໃດບໍ່ໄປຍິງຖິ້ມໃດ໋ ດຽວນີ້ໃດ໋. ເຮັດໃຫ້ຊາວກາຣາປັດນີ້ພາກັນອອກໄປຢູ່ຮົງກາຣີຈຳນວນຫຼວງຫຼາຍ. ສະນັ້ນ ອໍຣບານຈຶ່ງວ່າຕ້ອງປົກປ້ອງ ຄືຣັດເຊຍປົກປ້ອງຄົນຣັດເຊຍ ເຮົາກໍຕ້ອງປົກປ້ອງຄົນເຮົາ. ເອົາໄປເອົາມານາໂຕກໍຊິຜິດກັບອຸກຣາຍນາເນາະ. ອັນນີ້ເຫັນໄດ້ຊັດເຈນວ່າ ການທີ່ເຂົາເຮັດກັບອຸກຣາຍນາ ມັນບໍ່ແມ່ນວ່າເພື່ອປະຊາທິປະໄຕ ແລະ ສິດທິມະນຸດ ແມ່ນເຮັດເພື່ອທຳລາຍປະຊາຊົນຢູ່ຫັ້ນໃຫ້ສູນພັນ ແລ້ວເຂົາຊິຍຶດເອົາປະເທດ. ອັນນີ້ເວົ້າຄວາມຈິງສູ່ຟັງໂລດ. ດີແຕ່ວ່າຍັງມີຣັດເຊຍປົກປ້ອງໄວ້ເນາະ ຈຶ່ງຄ່ອຍທຳລາຍບັນດາປະຕິບັດການພິເສດ ເພື່ອທຳລາຍບັນດາການຈັດຕັ້ງຕ່າງໆຂອງພວກໂຈນທັງຫຼາຍ. ອັນນີ້ເຮົາເຫັນໄດ້ຊັດເຈນແລ້ວ. ບາດນີ້ມາເບິ່ງອີກອັນໜຶ່ງເນາະ ເອີຣົບນີ້ຮຽກຮ້ອງຢາກໃຫ້ມີສັນຕິພາບ. ຄຳວ່າສັນຕິພາບໃຫ້ຟັງດີໆນະ ແຕ່ສະເໜີມາດຕະການຄວ່ຳບາດ ເຊິ່ງຣັດເຊຍກໍບອກວ່າ ຄັນຢາກໄດ້ສັນຕິພາບ ມັນກໍຕ້ອງເວົ້າກັນດີໆ. ຍິນດີຕ້ອນຮັບຢູ່ຣັດເຊຍນີ້ ມາໂລດ ມາເຈລະຈາ. ແຕ່ອັນນີ້ຕົວເອງພັດຢູ່ບ້ານຕົວເອງພຸ້ນ ບໍ່ໄດ້ ຕ້ອງບີບຣັດເຊຍໃຫ້ຍອມເຊັນສັນຍາ ເຈລະຈາສັນຕິພາບຈັ່ງຊັ້ນຈັ່ງຊີ້. ຣັດເຊຍກໍບອກລະເດ ເຈ້ຍມີ ບິກມີ ປາກກາມີ ມາເຊັນໂລດ ບອກວ່າຂ້ອຍຍອມແລ້ວ ຂ້ອຍຢາກເຮັດສັນຕິພາບ. ຣັດເຊຍກໍໃຫ້ສັນຕິພາບ. ແຕ່ອັນນີ້ພວກເຈົ້າມັນບໍ່ມັກສັນຕິພາບ ຂ້າປະຊາຊົນຣັດເຊຍຢູ່ໃນອຸກຣາຍນາມາແຕ່ປີ 2010 ພຸ້ນ ຂ້າມາ ຂ້າມາ ຕາຍຫຼາຍໝື່ນ. ຣັດເຊຍຈຶ່ງຄ່ອຍອອກປະຕິບັດການພິເສດ ປາບພວກນີ້ໃຫ້ມັນຕາຍຊະ ຄັນມັນຢາກເຮັດສົງຄາມນະ. ມັນບໍ່ມັກສັນຕິພາບ. ສະນັ້ນຕົວເອງຄວນເບິ່ງວ່າຕົວເອງເຮັດຫຍັງມານະເນາະ. ອັນນີ້ເອົາແຕ່ໃຈຕົວເອງ ເອົາແຕ່ຄວາມເວົ້າຕົວເອງ ລົງຂ່າວແຕ່ຕົວເອງ ສຸດທ້າຍມາເປັນແນວໃດ? ມາຖືກຣັດເຊຍເຮັດມາ ມາຮອດຄູ່ມື້ນີ້ ຢາກໄດ້ສັນຕິພາບ ແຕ່ພັດວາງມາດຕະການຄວ່ຳບາດອີກ. ບໍ່ມີທາງຊິໄດ້ເນາະ. ມີແຕ່ຣັດເຊຍຊິປະຕິບັດໄປຫັ້ນແຫຼະ. ຜູ້ໃດແນ່ລະມາໂລດ ແນ່ລະມາໂລດ ບໍ່ແມ່ນເວົ້າວ່ານັ້ນເດ້. ອາເມລິກາຖອຍແລ້ວ ດຽວນີ້ຖິ້ມແລ້ວເອີຣົບ. ສະນັ້ນຊາດເອີຣົບຫັ້ນນະ ຄັນຍັງວ່າຍັງມີຄົນມີປັນຍາຢູ່ ຍັງມີຄົນມີຄວາມສະຫຼາດຢູ່ຫັ້ນນະ ກໍຕ້ອງໂຄ່ນລົ້ມລັດຖະບານທີ່ຖືກຕັ້ງມາໂດຍຢາເສບຕິດເນາະ. ອັນນີ້ເປັນແນວນັ້ນເດ້. ສະນັ້ນແຫຼະ ອັນນີ້ແຫຼະ ບັນຫາຂອງຢູ່ຊາຍແດນບ້ານເຮົານີ້ ມັນກໍຄືກັນ ແມ່ນການຍຸແຍ່ ການເວົ້າ ການອອກຂ່າວ ການຫຍັງຕ່າງໆ ແຕ່ໃນຄວາມເປັນຈິງອະ ຄະນະກຳມະການຊາຍແດນສອງຊາດນີ້ເວົ້າກັນພໍແຮງແລ້ວເນາະ. ອັນນີ້ເວົ້າຄືນອີກເທື່ອໜຶ່ງ ເວົ້າກັນພໍແຮງແລ້ວ ມີຮູບເຈລະຈາ ມີຫຍັງຄັກແນ່ແລ້ວ ເຊັນກັນຄັກແນ່ແລ້ວວ່າບໍ່ມີສະພາບການຫຍັງເບິດແລ້ວ. ແຕ່ເປັນຫຍັງບັນດານັກຂ່າວທັງຫຼາຍທີ່ຢູ່ຝັ່ງນັ້ນນະ ທີ່ເປັນຂີ້ຂ້າຂອງ CIA ນະ ພາກັນອອກມາເວົ້າຕະຫຼອດເລີຍເນາະ. ສະນັ້ນ ອັນນີ້ຊິບອກອີກເທື່ອໜຶ່ງ ເຂົາບໍ່ມີບັນຫາແລ້ວ ແລ້ວກໍບໍ່ມີວ່າດອກວ່າແດງວ່າຫຍັງດອກ. ຄັນເຂົາມາໄດ້ກໍສະແດງວ່າບັນດາກອງທັບ ບັນດາຕຳຫຼວດ ບັນດາຫຍັງຕ່າງໆ ທີ່ຢູ່ໃນດິນແດນທີ່ເຂົາຜ່ານມາໄດ້ນີ້ ພາກັນກາບຕີນວ່າແດງເບິດ. ອັນນີ້ເວົ້າໄດ້ແນວນັ້ນໂລດແຫຼະເນາະ ຄັນເຂົາມາໄດ້ຫັ້ນນະ. ສະນັ້ນນັກຂ່າວຄວນຄິດ ອັນນີ້ມັນບໍ່ແມ່ນອີ່ຫຍັງໃດ ແມ່ນການຍຸແຍ່ ການຍຸຍົງໃຫ້ຄົນຜິດກັນເນາະ. ສະນັ້ນ ຜູ້ທີ່ມີປັນຍາຫັ້ນນະ ຟັງກໍຮູ້ແລ້ວວ່າເຂົາຍຸຍົງແນວໃດ. ສະ ະນັ້ນເຮົາບໍ່ຄວນເຊື່ອເນາະ. ຂ່າວສຳນັກໃດທີ່ມັນເວົ້າຢູ່ໃນນັ້ນຫັ້ນນະ ຢ່າໄປກົດອັນນັ້ນອັນນີ້ໃຫ້ມັນ, ບໍ່ໃຫ້ມັນມີຮອດຜູ້ເບິ່ງມັນພຸ້ນນະ, ໃຫ້ມັນເວົ້າຢູ່ຫັ້ນແຫຼະ. ຄັນບໍ່ມີຜູ້ເບິ່ງແລ້ວມັນກໍຍຸບໄປເອງ. ອັນນີ້ຍັງມີຜູ້ເບິ່ງ ຜູ້ໄປແຊຫັ້ນແຊນີ້ ຫຼືວ່າເປັນໄມ້ມືມັນບໍເນາະ? ສະນັ້ນແຫຼະ ເຮົາຄວນເບິ່ງນຳກັນຄືນອັນນີ້. ເອົ້າ ມາເບິ່ງປະຕິບັດການພິເສດທາງທະຫານ. ຖືວ່າໃນອາທິດຜ່ານມານີ້ ການປະຕິບັດການຂອງຣັດເຊຍນີ້ ຂ້າຕາຍໄປເນາະ ຢູ່ທາງພາກເໜືອ ແມ່ນຂ້າຕາຍໄປທັງໝົດ 1330 ບັກ. ຢູ່ເຂດພາກຕາເວັນຕົກ ຂ້າຕາຍໄປ 1490 ບັກ. ເຂດພາກໃຕ້ ຂ້າຕາຍໄປ 1400 ບັກ. ເຂດພາກກາງ ຂ້າຕາຍໄປ 3040 ບັກ. ເຂດພາກຕາເວັນອອກ ຂ້າຕາຍໄປ 1130 ບັກ. ເຂດດະເນບ ຂ້າຕາຍໄປ 380 ບັກ. ລວມຕົວເລກທັງໝົດໃນອາທິດຜ່ານມານີ້ ຂ້າຕາຍໄປ 8870 ບັກ. ແລ້ວມັນຄົນມາຕີທະຫານເນາະ ຄັນເປັນແນວນີ້. ສະນັ້ນແຫຼະ ບໍ່ຕ້ອງຢ້ານດອກ ວ່າຊິມີອັນນັ້ນອັນນີ້ເກີດຂຶ້ນ, ບໍ່ຕ້ອງຢ້ານ. ຄັນມັນແນ່ນິວເຄລຍນະ ດຽວສຸໃສ່ຍົນມາ ຍິງຈະຫຼວດມາໂລດເນາະ. ເພາະວ່າຫຍັງ? ທັງຝຣັ່ງ ທັງອັງກິດ ທັງອາເມລິກາ ບໍ່ມີຈະຫຼວດນຳສົ່ງຫົວນິວເຄລຍ ບໍ່ມີ. ອັນນີ້ໃຫ້ເຂົ້າໃຈນັ້ນ ມັນໃສ່ຍົນ ມັນໃສ່ຍົນ. ສະນັ້ນແຫຼະ ການໃສ່ຍົນມາຫັ້ນນະ ຄັນວ່າຣາດາຈັບໄດ້ ມັນກໍຮູ້ໂລດວ່າຢູ່ໃນຫັ້ນມີຫົວນິວເຄລຍ ເຂົາກໍທຳລາຍກ່ອນ. ຄັນວ່າຍົນບິນຂຶ້ນສະໜາມຖືກທຳລາຍ ມັນກໍຢູ່ໃສ? ໂຕເອງຫັ້ນແຫຼະຕາຍເນາະ ປະເທດໂຕເອງຫັ້ນແຫຼະຕາຍ ເພາະມັນຊິລະເບີດໃສ່ໂຕເອງ. ອັນນີ້ເປັນແນວນັ້ນ. ບາດນີ້ມາເບິ່ງຕົວເລກ ນັບແຕ່ມື້ປະຕິບັດການທາງທະຫານເນາະ ມາຮອດມື້ວັນທີ 16 ເດືອນ 5 2025 ນີ້ ຍິງຍົນຮົບທັງໝົດ 662 ລຳ, ທຳລາຍເຮລິຄອບເຕີໄປທັງໝົດ 283 ລຳ, ທຳລາຍຍົນບໍ່ມີຄົນຂັບໄປທັງໝົດ 57,436 ລຳ, ທຳລາຍ ອັນນ່າ ລູກສອນທັງໝົດ 605 ຊຸດ, ທຳລາຍລົດຕັງ ຍານເກາະສູ້ຮົບຕ່າງໆ 23,354 ຄັນ, ທຳລາຍລົດຍິງຈະຫຼວດຫຼາຍລຳກ້ອງທັງໝົດ 1563 ຄັນ, ທຳລາຍປືນໃຫຍ່ ປືນຄົກໜ້າດິນທັງໝົດ 24,950 ຊຸດ ແລະ ທຳລາຍເຕັກນິກພິເສດທາງທະຫານ ແລະ ພາຫະນະຂົນສົ່ງຕ່າງໆ 35,545 ຊຸດ. ຖືວ່າເປັນແນວນັ້ນ. ເອົ້າ ມື້ນີ້ຂໍໃຫ້ທຸກທ່ານສະບາຍດີ. ມື້ໜ້າມີຫຍັງຈະມາເວົ້າສູ່ຟັງໃໝ່ເນາະ. ໂຊກດີ.